ກ່ອງຫຍັງອັນນີ້ພີ່ນ້ອງເອີຍເນາະ. ແກະແລ້ວບໍ່ ຫຼືວ່າຍັງບໍ່ທັນໄດ້ແກະ? ໃຜມາເຮັດເຮຍໄວ້ນີ້ເນາະ ພີ່ນ້ອງເອີຍ. ເອົາເລີຍ ຍັງບໍ່ທັນໄດ້ແກະຕົວນີ້ເນາະ. ເອົາຊະເດ້ ມາເບິ່ງຢູ່ນີ້ ມາເບິ່ງຢູ່ນີ້ ມາຫຍັງອັນນີ້ ຄືກ່ອງ ມາເບິ່ງຢູ່ກ່ອງຫຍັງອັນນີ້ ຄືບໍ່ທັນໄດ້ແກະອັນນີ້. ຊ່ອງຫຍັງຫັ້ນນະ? ຮະ? ຊ່ອງຫຍັງຊິເນາະ? ໂອ້ຍ ລົດມັນຄືບີບີຢູ່. ໂອ້ຍ ຢ່າທວງມັນຫຼາຍ ຂ້ອຍຍັງ ເນາະ ຊ່ອງຫຍັງນະ? ກັ້ນໃຈຢູ່ ມັບໆຢູ່ນີ້ ຢ່າທວງມັນຫຼາຍ ຂີ່ນຳຊຸມື້ກໍໄດ້. ໂອ້ຍ ຍ່າງໄປເບິ່ງ ຄືບີບີຫັ້ນນະ. ໂອ້ຍ ໄດ້ ເບິ່ງຢູ່ນີ້ ມັນຫຍັງອັນນີ້ ກ່ອງຫຍັງອັນນີ້ ກ່ອງໃຜມາເຮຍຕົກຢູ່ນີ້ ຕົກຫຼົ່ນຢູ່ນີ້? ຂອງເພິ່ນບໍ່ຈັກ. ຮະ? ຂອງເພິ່ນບໍ່ຈັກ. ຄືຢູ່ທາງເຂົ້ານີ້ເນາະ ຫຼັງນັ້ນບໍ່? ເອົ້າ ແລ້ວເພິ່ນຂີ່ເຂົ້າມານີ້ ມັນຫຼົ່ນຈາກລົດເພິ່ນບໍ່ຈັກ. ເອົາເລີຍ ຊ່າງວ່າແທ້ເນາະ. ເບິ່ງຢູ່ຫະ ເບິ່ງຊື່ເບິ່ງຫຍັງຢູ່ຫະ ມີຊື່ຢູ່ບໍ່? ແມ່ນບໍ່? ແກະແລ້ວບໍ່ ຫຼືວ່າຍັງຢູ່ບໍ່? ຍັງຢູ່ເດ້ ບໍ່ແສນເລີຍ. ຮະ? ຍັງຢູ່ເດ້. ສັ່ນເບິ່ງຢູ່ຫະ ໜັກບໍ່? ໃຜມາຕົກມາຫຼົ່ນເຮຍໄວ້ ແມ່ນບໍ່? ເຮົາຊິແກະເບິ່ງໄດ້ບໍ່ເນາະ ເປັນບຸນເປັນໂທດບໍ່? ເຮົາຊິເອົາໄປສົ່ງ ເພິ່ນໄປຈັກສົ່ງ ບໍ່ຈັກ. ເບິ່ງຢູ່ ບໍ່ມີເບີໂທບໍ່? ບໍ່ໂທບໍ່? ຫຼືວ່າເຈົ້າບໍ່ມີເບີໂທ ຍັງບໍ່ຈັກ. ນີ້ບໍ່ເບີໂທເພິ່ນນະ? ໃສ? ຢູ່ໃສບໍ່ແສນ? ບອກວ່າບໍ່ມີເບີໂທ ວ່າບໍ່ມີເບີໂທ ວ່າໄດ້ ໂທຫາເພິ່ນເບິ່ງບໍ່? ຮະ? ໂທຫາເພິ່ນເບິ່ງບໍ່? ທີ່ເຈົ້າຂອງໄຟນີ້ນະນີ້ ມີເບີໂທຢູ່ໃດນະ. ໃສ? ແມ່ນບໍ່ນີ້ ຫຼືວ່າໂຕໃດ? ນີ້ບໍ່? ເອີ ເນາະ ໂທຖາມເບິ່ງບໍ່? ໂອ້ ບໍ່ຈັກ. ເປີດລຳໂພງຢູ່. ເຮີ້ຍ ຄືສະໝໍຢູ່. ຂໍອະໄພ ເລກໝາຍທີ່ທ່ານໂທຫາບໍ່ສາມາດຕິດຕໍ່ໄດ້. Sorry. ອ້າວ ເອົາເບີນີ້ບໍ່? ເບິ່ງ ເບິ່ງ ໜັກເຕີບໃດ໋ ບໍ່ແສນ. ເອີຍ ອັນນີ້ ແມ່ນບໍ່? ແກະເອົາແລ້ວເນາະ. ອັນນີ້ຈຶ່ງວ່ານະ ແມ່ນວ່າ ຂ້ອຍຢ້ານແບບວ່າ ແກະແລ້ວໂດດ ແກະແລ້ວໂດດເຮັດຕິດໄວ້ຄືເກົ່າຊີ້ນະ. ອັນນີ້ຈັ່ງວ່າໂທຫາເພິ່ນສອງສາຍ ເພິ່ນບໍ່ຮັບ ບໍ່ຕິດ. Sorry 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 ບໍ່ຫຍັງເນາະ. ເຮົາຊິມາແກະກ່ອງເບິ່ງ ຄັນວ່າມັນນີ້ ເຮົາກໍມີອັນຄລິບຖ່າຍຢູ່ເດ້. ຕ້ອງແກະເບິ່ງນີ້ບໍ່? ສີສັ້ນໆ ເນາະ ແຕ່ວ່າກ່ອງຍັງບໍ່ໄດ້ ກ່ອງໂທບໍ່ຕິດເບິ່ງນີ້ ເພິ່ນບໍ່ມີເຈົ້າຂອງນຳເນາະ. ເອົາໄວ້ກ່ອນ ຢ້ານນີ້ຄັດເຕີເຈົ້າໄດ້ກ່ອນ. ເຮີ້ຍ ເປັນກ່ອງໄດ້ບໍ່ແທ້? ຮະ? ກ່ອງ ເປັນກ່ອງ ກ່ອງໄດ້ ກ່ອງແບບໃດ? ເອົາມາເບິ່ງເວີຍ ໄຟເນາະ. ເບິ່ງຢູ່ ນະ ຮະ? ພີ່ນ້ອງເອີຍ ເບິ່ງແນ່ ມັນຄືເປັນໄມ້. ອ້າວ ເອົາແຫຼະ ຄືກ່ອງໄມ້ບໍ່ແຊນ? ອໍ ຄືເປັນໄມ້ແລ້ວບັດນີ້. ເອົາຄືນເພິ່ນເປັນຫຍັງບໍ່? ໂອ້ ຢ້ານເດ້ເຈົ້າຂອງໄຟເນາະ. ເອີ ເນາະ. ເອີ. ມືດຟ້າມືດຝົນ ພີ່ນ້ອງເອີຍເນາະ. ໂຕ ມືດຄ່ຳລຳແຫຼມາແລ້ວ ພີ່ນ້ອງເອີຍເນາະ. ຝົນຊິຕົກບໍ່ເນາະ ຫຼືວ່າຈັ່ງໃດບຸນີ້ ຄືມືດແທ້ອັນນີ້ເນາະ. ປາໂຕ ພໍແຮງແທ້ ຜູ້ໃດກ່ຽວເຂົ້າຫຼາຍເນາະ. ເອົາ ຕອນນີ້ກະເນາະ ທາງບ່າວແສນກະໄດ້ເດີນທາງມາແຕ່ບ້ານນ້ອງຕຸກ ພີ່ນ້ອງເອີຍເນາະ. ເວລາຕອນນີ້ກະຖືວ່າຊ່ວງບ່າຍໆເນາະ ເກືອບຄ່ຳແລ້ວແຫຼະ ພີ່ນ້ອງເອີຍ 3 ໂມງແລງແລ້ວແຫຼະເນາະ. ບໍ່ແມ່ນຊ່ວງບ່າຍ ພີ່ນ້ອງເອີຍ. ພໍດີວ່າແວະລິມຖະໜົນຫົນທາງຊະກ່ອນ ພີ່ນ້ອງເອີຍ ມື້ນີ້ເນາະ. ພໍດີພາກັນແວະນີ້ແຫຼະ ເຂົ້າຫ້ອງນ້ຳຫ້ອງໃນ ແຖວພູມແຖວປ່ານີ້ແຫຼະ. ເຂົາຊິເວົ້າຊັ້ນຊະເນາະ ແວະເຂົ້າຫ້ອງນ້ຳປ່າຂຽວ ພີ່ນ້ອງເອີຍເນາະ. ກໍເລີຍແວະຢູ່ນີ້ເນາະ ຢູ່ອັນເລີນ ພີ່ນ້ອງເອີຍເນາະ. ຢູ່ນີ້ກໍກວ້າງພໍສົມຄວນຢູ່. ກຳລັງຊິເດີນທາງໄປຕັດຜົມເດີ ພີ່ນ້ອງເດີເນາະ. ວ່າຊິໄປຕັດຜົມກໍເລີຍແວະພັກເຊົາຢູ່ນີ້ກ່ອນເນາະ. ແວະຂໍອະນຸຍາດນຳຖ່າຍເບົາຖ່າຍຫຍັງຫັ້ນແຫຼະ ພີ່ນ້ອງເອີຍເນາະ. ພໍດີ ເອົາ ພີ່ນ້ອງເອີຍ ກໍເລີຍ ວ່າຊິໄປຕັດຜົມ ເລີຍຖ່າຍບັນຍາກາດໃຫ້ພີ່ນ້ອງເບິ່ງຊົມນຳກັນສາກ່ອນເນາະ. ບັນຍາກາດຄຶ້ມໆຟ້າຄຶ້ມຝົນ ພີ່ນ້ອງເອີຍ ມື້ນີ້ກໍໄດ້ເນາະ. ທັກທາຍສະບາຍດີພີ່ນ້ອງເອີຍເນາະ ກຳລັງຊິໄປຕັດຜົມພີ່ນ້ອງເອີຍ ທາງບ່າວແສນກໍໄດ້ກັບບ່າວສາລີເນາະ ວ່າຊິໄປຕັດຜົມພີ່ນ້ອງເອີຍ ມື້ນີ້ ນີ້ຜົມຍາວເດ້ພີ່ນ້ອງເອີຍເນາະ ເປັນອັນວ່າເປັນໝວກເດ້ພີ່ນ້ອງເອີຍ ນີ້ເນາະ ທາງໜ້າມັນນີ້ ນີ້ຜົມມັນຍາວເລີຍພີ່ນ້ອງເອີຍ ຕ້ອງໄດ້ຕັດປະມານ 2 ອາທິດເນາະ 2 ອາທິດ ຖືວ່າໄດ້ຕັດແຫຼະພີ່ນ້ອງເອີຍເນາະ. ຢູ່ເຂດເຊໂນນີ້ກະບໍ່ມີຮ້ານທີ່ແບບວ່າຕັດແບບຖືກໃຈພີ່ນ້ອງເອີຍເນາະ ມີຢູ່ຮ້ານໜຶ່ງຢູ່ພຸ້ນເນາະ ຢູ່ທາງອີກບ້ານໜຶ່ງພຸ້ນເນາະ ແຕ່ວ່າກະເຄີຍຕັດນຳເພິ່ນແລ້ວຫັ້ນນະ ພໍດີເປັນຮ້ານທີ່ແບບວ່າ ຮ້ານເຄີຍຕັດວ່າຊັ້ນຊະເນາະ. ຄັນຄືວ່າຂຶ້ນ ມີໂອກາດໄດ້ຂຶ້ນໄປທາງນັ້ນກະຖືກຈັງຫວະ ຂຶ້ນໄປທາງນັ້ນກະຕັດເລີຍເນາະ. ອັນນີ້ຄືຊິຕັ້ງໃຈໄປຕັດຜົມຫັ້ນແຫຼະພີ່ນ້ອງເອີຍເນາະ ກັບບ່າວສາລີ. ເອົາວ່າພີ່ນ້ອງເອີຍ ກໍເລີຍຊິຖ່າຍບັນຍາກາດໃຫ້ພີ່ນ້ອງເບິ່ງຊົມນຳກັນເນາະ. ໂທ້ວ່າພີ່ນ້ອງເອີຍ ມືດຟ້າມືດຝົນມາແລ້ວເນາະ. ໄປ ດຽວເຮົາເຂົ້າໄປຫາທາງບ່າວສາລີເພິ່ນກ່ອນພີ່ນ້ອງເອີຍ ທັກທາຍສະບາຍດີເພິ່ນກ່ອນ ກ່ຽວເຂົ້າກ່ຽວນ້ຳແລ້ວລະບໍ່ ວ່າຈັ່ງໃດເນາະ. ໄດ້ຍິນຂ່າວວ່າເພິ່ນມີລູກມີເຕົ້າອີກແລ້ວພີ່ນ້ອງເອີຍເນາະ ຖາມໄຖ່ເພິ່ນເບິ່ງກ່ອນ. ຄືວ່າໄດ້ຂ່າວວ່າມີລູກມີເຕົ້າອີກມາອີກແລ້ວພີ່ນ້ອງ ມີນ້ອງ ເອີຍ ມີນ້ອງໃຫ້ລູກຊາຍແລ້ວພີ່ນ້ອງເອີຍເນາະ. ເອົາ ກ່ອງຫຍັງອັນນີ້ພີ່ນ້ອງເອີຍເນາະ ແກະແລ້ວບໍ່ ຫຼືວ່າຍັງບໍ່ທັນໄດ້ແກະ? ໃຜມາເຮັດເຮຍໄວ້ນີ້ເນາະ ພີ່ນ້ອງເອີຍ. ເອົາເດ້ ຍັງບໍ່ທັນໄດ້ແກະຕົວນີ້ເນາະ. ເອົາຊະເດ້ ມາເບິ່ງຢູ່ນີ້ ມາເບິ່ງຢູ່ນີ້ ມາຫຍັງອັນນີ້ ຄືກ່ອງ ມາເບິ່ງຢູ່ກ່ອງຫຍັງອັນນີ້ ຄືບໍ່ທັນໄດ້ແກະອັນນີ້ ຊ່ອງຫຍັງຫັ້ນນະ? ຮະ? ຊ່ອງຫຍັງຊິເນາະ? ໂອ້ຍ ລົດມັນຄືບີບີເນາະ. ໂອ້ຍ ຢ່າທ້ວງມັນຫຼາຍ ຂ້ອຍຍັງ ເນາະ ຊ່ອງຫຍັງນະ? ກັ້ນໃຈຢູ່ ມັບໆຢູ່ນີ້ ຢ່າທ້ວງມັນຫຼາຍ ຂີ່ນຳຊຸມື້ກໍໄດ້. ໂອ້ຍ ຍ່າງໄປເບິ່ງ ຄືບີບີຫັ້ນນະ. ໂອ້ຍ ໄດ້ ເບິ່ງຢູ່ນີ້ ມັນຫຍັງອັນນີ້ ກ່ອງຫຍັງອັນນີ້ ກ່ອງໃຜມາເຮຍຕົກຢູ່ນີ້ ຕົກຫຼົ່ນຢູ່ນີ້? ຂອງເພິ່ນບໍ່ຈັກ. ຮະ? ຂອງເພິ່ນບໍ່ຈັກ. ຄືຢູ່ທາງເຂົ້ານີ້ເນາະ. ຈັກເຮືອນຫຼັງນີ້ຈັກບໍ່? ເຮືອນຫຼັງນັ້ນບໍ່? ເອົ້າ ແລ້ວເພິ່ນຂີ່ເຂົ້າມານີ້ ມັນຫຼົ່ນຈາກລົດເພິ່ນບໍ່ຈັກ. ເອົາເລີຍ ຊ່າງວ່າແທ້ເນາະ. ເບິ່ງຢູ່ຫະ ເບິ່ງຊື່ເບິ່ງຫຍັງຢູ່ຫະ ມີຊື່ຢູ່ບໍ່? ແມ່ນບໍ່? ແກະແລ້ວບໍ່ ຫຼືວ່າຍັງຢູ່ບໍ່? ຍັງຢູ່ເດ້ ບໍ່ແສນເລີຍ. ຮະ? ຍັງຢູ່ເດ້. ສັ່ນເບິ່ງຢູ່ຫະ ໜັກບໍ່? ໂອ້ ໜັກເຕີບເລີຍ. ແມ່ນບໍ່? ເອົາເລີຍ ຊ່າງວ່າແທ້ປານນີ້. ຕົວນ້ອຍແທ້ເນາະ. ໃສ່ດີໆເດ້ ມັນຊິຫຼຸດມືນະ. ໃສ່ແທ້. ອໍ ໂທ້ ມັນຍັງຍ່າງຢູ່ຄໍນະ. ອັນນີ້ເດ້ ອັນໄມ້ກາວວ່າແຊນນີ້ແຫຼະ. ໃຊ່ບໍ່? ໃສ່ຫັ້ນແຫຼະ. ໃສ່ໄດ້ຢູ່ແຕ່ວ່າໃສ່ໄມ້ເກົ່າກະໄດ້ເລື່ອງຢູ່ບໍ່? ຄັກຢູ່ໃດ໋. ແຕ່ວ່າຫາເສຍຈອບເບິ່ງແຕ່ແວັດຕິ. ເສຍຈອບແຕ່ແວັດ ແວັດເສຍ. ເອົາເລີຍ ເຮົາຊິເຮັດຈັ່ງໃດບາດນີ້? ມີເບີໂທບໍ່? ໂທຫາເພິ່ນບໍ່? ເບີໂທບໍ່? ຂອງໃຜມາຕົກມາຫຼົ່ນເຮຍໄວ້ນີ້? ເຮົາຊິແກະເບິ່ງໄດ້ບໍ່ເນາະ? ເປັນບຸນເປັນໂທດບໍ່? ເຮົາຊິເອົາໄປສົ່ງເພິ່ນໄປຈັກ ສົ່ງກໍບໍ່ຈັກ. ເບິ່ງຢູ່ ເບິ່ງຢູ່ ເບີໂທບໍ່? ເບີໂທບໍ່? ຫຼືວ່າເຈົ້າບໍ່ມີເບີໂທຍັງບໍ່ຈັກ? ນີ້ບໍ່ເບີໂທເພິ່ນນະ? ໃສ? ຢູ່ໃສບໍ່ແຊນ? ບໍ່ວ່າບໍ່ມີເບີໂທ ວ່າບໍ່ມີເບີໂທບໍ່ໄດ້ກະ ໂທຫາເພິ່ນເບິ່ງບໍ່? ຮະ? ໂທຫາເພິ່ນເບິ່ງບໍ່? ທີ່ເຈົ້າຂອງໄຜນີ້ນະນີ້ ມີເບີໂທຢູ່ໃດ໋ນະ. ໃສ? ແມ່ນບໍ່ນີ້ ຫຼືວ່າໂຕໃດ? ນີ້ບໍ່? ເນາະ ໂທຖາມເບິ່ງບໍ່? ໂອ້ ບໍ່ຈັກຂອງໃຜເນາະ. ແກະເບິ່ງກ່ອນໄດ້ບໍ່ເນາະ? ເອີຍ ເພິ່ນຊິບໍ່ວ່າບໍ່ເນາະ ຂອງເພິ່ນ. ເອົາ ແກະໄດ້ເຮັດຕິດໄວ້ຄືເກົ່າໄດ໋. ໂອ້ຍ ຊ່າງວ່າແທ້. ເອົ້າ ແກະຊື່ໆເນາະ ມັນຊິນັ້ນ. ໂທເບິ່ງກ່ອນເປັນຫຍັງ ຢ້ານວ່າບໍ່ຂອງເຮົາເດ້ ຈະໄປເກັບເອົາທີ່ຫາບໍ່ໄດ້ເດ້ເນາະ. ບໍ່ແມ່ນຂອງເຮົາເດ້ ບໍ່ແຊນເດ້. ລອງໂທເບິ່ງຢູ່ຊະ ລອງໂທເບິ່ງຢູ່. ລອງໂທເບິ່ງເດີ ລອງໂທເບິ່ງຢູ່. ໂຕນີ້ເບີນີ້ບໍ່? ເບີນັ້ນເລີຍ. ໂຕອັນລົງທ້າຍດ້ວຍ 1 ນີ້ບໍ່? ເບິ່ງ ໂທເບິ່ງກ່ອນ ພີ່ນ້ອງເອີຍເນາະ. ໂທເບິ່ງຢູ່ ຂອງໃຊ້ ໂທເບິ່ງເດີ ຕິດບໍ່? 020 ນະເນາະ. ໂອເຄ 911 ພີ່ນ້ອງເອີຍເນາະ. ເອົາແຫຼະ ຄືຊິບັງເອີນແທ້ບໍ່? ນັ້ນເອງວ່ານະ ໂທຫາເຈົ້າຂອງເພິ່ນກ່ອນ ເພິ່ນຕົກໄປຈັກເນາະ. 950. ບໍ່ ມັນ ຈັກວ່າເພິ່ນຕິດໄວ້ຊື່ບໍ່ຈັກ ວ່າແຕ່ມີໂທແລ້ວ ຈັກວ່າເພິ່ນເອົາແລ້ວ ເພິ່ນຕິດໄວ້ຄືເກົ່າບໍ່ຈັກ. ມາເດີ ດຽວໂທເບິ່ງກ່ອນເດີ. ເປີດລຳໂພງຢູ່. ເຮີ້ຍ ຄືສະໝໍຢູ່. ຂໍອະໄພ ເລກໝາຍທີ່ທ່ານໂທຫາບໍ່ສາມາດຕິດຕໍ່ໄດ້. Sorry. ອ້າວ ບໍ່ຕິດຊ້ຳບາດນີ້ພີ່ນ້ອງເອີຍ. ໂທໃໝ່ອີກ ໂທໃໝ່ອີກບາດເດີ. ເອົາເລີຍ ຄືໂທບໍ່ໄດ້ວະເນາະ. ມີເບີດຽວບໍ່? ຢູ່ເບີດຽວແມ່ນບໍ່? ເບີດຽວ. ອ້າວ ງານເຂົ້າເລີຍບາດນີ້ເຮົາ ເນາະ. ໂທໃໝ່ບໍ່? ແຈ້ງຕຳຫຼວດບໍ່? ອັນນີ້ເດ້ ເບີຫຍັງຊະໂຕນີ້? ໂຕນີ້ ບໍ່ໄດ້ ນີ້ເບີຜູ້ສົ່ງເດ້ນີ້ນະ. ແມ່ນບໍ່? ເອົາ ໂທເບີເກົ່າເນາະ. ເບີຜູ້ຮັບ ນີ້ຜູ້ສົ່ງຜູ້ຮັບແມ່ນບໍ່ນີ້? ດຽວໂທໃໝ່. ມື້ນີ້ເພິ່ນໄປຮັບເຄື່ອງມາແລ້ວອັນນີ້ນະ ແຕ່ວ່າມັນຕົກລົງອັນນີ້ນະ ເນາະ. ດີ ເບິ່ງໂທໃໝ່ພີ່ນ້ອງເອີຍເນາະ. ແຕ່ອີ່ມແທ້ ເພິ່ນຈຶ່ງວ່າເຮືອນເພິ່ນຢູ່ນີ້ໄປຈັກເນາະ. ເອີຍນະ ຄົນຢູ່ຢູ່ໄດ໋. ເພິ່ນຢູ່ເຮືອນຢູ່ໄດ໋. ຂ້າເຂົ້າໄປເດ້ເນາະ ຖືກໝາອັນສວບແຂ້ງບໍ່ແຮງເຈົ້າ. ຂໍອະໄພ. ເອົາອີກແລ້ວ. ອ້າວ ບໍ່ຕິດເລີຍ. ເລກໝາຍທີ່ທ່ານໂທຫາບໍ່ສາມາດຕິດຕໍ່ໄດ້. ເອົາເລີຍ ບາດນີ້ຊິຮູ້ໄດ້ຈັ່ງໃດບາດ. ແກະເບິ່ງກ່ອນເປັນຫຍັງ ບາດແຕ່ມັນມີເຄື່ອງ ໂອ້ ພາກັນຕື່ນທະເຍີນ ພາກັນວຸ່ນວາຍທາງນີ້. ມັນໜັກ ໄຜຊິກ້າແກະ. ບາງເທື່ອເອົາຫັ້ນເອົານີ້ຖິ້ມໃສ່ແລ້ວກໍຕິດໄວ້ ກໍຖິ້ມໄວ້ຄືເກົ່າໄດ້ຊະ. ໂອ້ ກະລາມັນອັນຢ່າງອື່ນໄດ້ຊະ. ໂອ້ຍ ແກະເບິ່ງກ່ອນ ບໍ່ເປັນຫຍັງດອກ ເຮົາຖ່າຍຄລິບຢູ່. ຫຼັກຖານເນາະ. ມີຫຼັກຖານຢູ່. ໄປໆ ຊະ ວ່າລົງ. ໂອ້ ໂທມາຫາບໍ່ຕິດເນາະ. ຫຼັກຖານ ເອົາຄລິບນີ້ເປັນພະຍານເດີພີ່ນ້ອງເດີເນາະ. ໂອ້ ເປັນກ່ອງຫຍັງເດ້ພີ່ນ້ອງເອີຍ. ໄດ້ຂ້ອຍ ນີ້ໆ ເອົາ ຖ່າຍລົງນີ້. ຖ່າຍບໍ່? ເນາະ. ໂທສອງສາຍຍັງບໍ່ຕິດພີ່ນ້ອງເອີຍ. ດຽວ ເອົາຄັດເຕີມາ. ຄັດເຕີບໍ່? ຄັດເຕີມາ. ຢູ່ຂ້າງ ເປັນຫຍັງເນາະ ເຮົາຖ່າຍຄລິບຢູ່. ເອມນະ ຂ້ອຍມັນບໍ່ມີອັນແກະ ບໍ່ ຈັກແມ່ນຫຍັງໃນກ່ອງເນາະ. ແກະເບິ່ງຢູ່. ຮະ? ແກະເບິ່ງກ່ອນ. ຂ້ອຍແກະແລ້ວບໍ່? ບໍ່ເປັນຫຍັງດອກ ເຮົາຖ່າຍຄລິບຢູ່ພີ່ນ້ອງເອີຍເນາະ. ຫຼັກຖານບໍ່? ດຽວເບິ່ງນຳກັນພີ່ນ້ອງເອີຍເນາະ ກ່ອນຊິແກະເຄື່ອງເດີພີ່ນ້ອງເດີ. ເປັນຫຼັກຖານເນາະ. ເບິ່ງນຳກັນພີ່ນ້ອງເອີຍເນາະວ່າ ເອົາເບິ່ງນີ້ບໍ່? ເບິ່ງ ເບິ່ງ. ໜັກເຕີບໃດບໍ່ແທນ? ເອີຍ ອັນນີ້ແມ່ນບໍ່? ແກະເອົາແລ້ວເນາະ. ອັນນີ້ຈັ່ງວ່ານະ ແມ່ນວ່າ ຂ້ອຍຢ້ານແບບວ່າແກະແລ້ວໂດດ ແກະແລ້ວໂດດເຮັດຕິດໄວ້ຄືເກົ່າຊີ້ນະ. ອັນນີ້ຈັ່ງວ່າໂທຫາເພິ່ນສອງສາຍເພິ່ນບໍ່ຮັບ ບໍ່ຕິດ. ຊ້ອຍ Sorry. Sorry. Sorry, sorry. ບໍ່ເປັນຫຍັງເນາະ. ເຮົາຊິມາແກະກ່ອງເບິ່ງ ຄັນວ່າມັນ ເຮົາກໍມີອັນຄລິບຖ່າຍຢູ່ເດ້. ຕ້ອງແກະເບິ່ງນີ້ບໍ່? ເພຍເນາະ. ແຕ່ວ່າກ່ອງກໍຍັງບໍ່ໄດ້ແກະເລີຍເນາະ. ດຽວໆ ແກະເບິ່ງເນາະ. ຢ້ານວ່າເພິ່ນແກະແລ້ວກໍເຮັດຕິດໄວ້ຄືເກົ່ານະ ຫຼືວ່າມັນຕົກເຮ່ຍບໍ່ເນາະ. ແກະດີຢູ່ບໍ່ ບໍ່ແທນ? ຮະ? ແກະຢູ່ບໍ່? ອ້າວ ໂທຫາເພິ່ນກໍບໍ່ຕິດເນາະ. ເນາະ. ບາງເທື່ອກ່ອງເປົ່າວ່ານັ້ນນະ ເອມນະ ເຈົ້າໂທມາຂ້ອຍຍັງວ່າເດ້. ເບິ່ງນີ້ກ່ອນ ສີສັ້ນໆ ຢ້ານໄດ້ຂ້ອຍ ກ່ອງໂທບໍ່ຕິດເບິ່ງນີ້ ເພິ່ນບໍ່ມີເຈົ້າຂອງນຳເນາະ. ເອົາໄວ້ກ່ອນ ຢ້ານນີ້ຄັດເຕີເຈົ້າໄດ້ຂ້ອຍ. ເຮີ້ຍ ເປັນກ່ອງໄດ້ບໍ່ແທນ? ຮະ? ກ່ອງ ເປັນກ່ອງ ກ່ອງໄດ້ ກ່ອງແບບໃດ? ເອົາມາເບິ່ງເວີຍ ເນາະ ນະ. ອ້າວ ເອົ້າ ມີ ເອົ້າ ມັນຄືມີໃບອັນນັ້ນມານຳ ໃບຫຍັງ? ໃສເບິ່ງດູ ມັນຄືມີບິນມານຳບັດ. ອ່ານເບິ່ງໄດ້ບໍ່? ໃບຮັບປະກັນສິນຄ້າ. ໂອ້ ມີໃບຮັບປະກັນສິນຄ້າອີກ. ອ້າວ ງານເຂົ້າເລີຍເຮົາ. ເອົາໄວ້ຄືນໄປຫຍັງຊະ? ເອົາມາເບິ່ງກ່ອນ. ນີ້ ຊິ້ນໜຶ່ງນີ້ພີ່ນ້ອງເອີຍ. ໃຊ່ເນາະ ສັ່ນເດ້ຂ້ອຍ ເນາະ ຢ້ານເດ້ຂ້ອຍບັດນີ້. ໂອ້ເນາະ ມັນຈັກກ່ອງຂອງໃຜ? ເບິ່ງຢູ່. ຮະ? ພີ່ນ້ອງເອີຍ ເບິ່ງແນ່ ມັນຄືເປັນໄມ້. ອ້າວ ເອົາແຫຼະ ຄືກ່ອງໄມ້ບໍ່ແຊນ? ອໍ ຄືເປັນໄມ້ແລ້ວບັດນີ້. ເອົາຄືນເພິ່ນເປັນຫຍັງບໍ່? ໂອ້ ຢ້ານໄດ້ຈັກຂອງໃຜເນາະ. ເນາະ. ເພິ່ນກໍໃຊ້ໄມ້ບໍ່? ເຮີ້ຍ ມາລອບນີ້ຄືບໍ່ ເພິ່ນຄືບໍ່ຫໍ່ນັ້ນເນາະ. ອ້າວ ຄືວ່າບໍ່ຮອດ ຮະ ຈັ່ງໃດບໍ່ແຊນ? ໂອ້ ອີຫຍັງຄືວ່າບໍ່ ຫຍອກເຈົ້າຊື່ ໂອ້ ໂອ້ຍ ຂ້ອຍຕົກອົກຕົກໃຈເບິດ ໂອ້ ໂອ້ຍ ບໍ່ໄດ້ຮູ້ເລີຍພີ່ນ້ອງເອີຍເນາະ. ເວົ້າດີໆເດີກີ້ນີ້ ບໍ່ ມັນແມ່ນແນວທີ່ເຈົ້າຢາກໄດ້ຢູ່ບໍ່ນີ້? ໂອ້ ກໍຢາກໄດ້ແລ້ວເນາະ. ໂອ້ຍ ເວົ້າແທ້ແລ້ວ ເວົ້າດີນີ້ ຮະ ເວົ້າແທ້ແລ້ວ ເວົ້າດີ ເວົ້າແທ້ແລ້ວ. ອໍ ຈະຊື້ໃຫ້ຂ້ອຍດີບໍ່? ຮະ ຊື້ໃຫ້ຂ້ອຍດີບໍ່? ເອີ ຊື້ໃຫ້ດີແລ້ວ ຂ້ອຍສັ່ງມາ. ດີໃຈເດີ ບໍ່ແຊນເດີ ເນາະ ໃຈແຮງເດີ ພີ່ນ້ອງເອີຍເນາະ. ເອົາເບິ່ງຢູ່ ເກັບເບິ່ງຢູ່. ເອີຍ ຍັງອີກຊັ້ນໜຶ່ງໄດ໋ ວ່າແຕ່ພໍດີໃຈແທ້ ຈັກບໍ່ມີຈັກເນາະ. ແກ່ເນາະບາດນີ້. ບໍ່ລະບໍ່ຈັກເດ້ ມືສັ່ນແທ້ເນາະ ສັ່ນເດ້ ໜາວຈັກເນາະ ຫຼືວ່າຈັ່ງໃດ ເນາະ ມືສັ່ນຢູ່ເລີຍເນາະ ສັ່ນເດ້. ໂອ້ ຕື່ນເຕັ້ນແທ້ນີ້ເນາະ ພີ່ນ້ອງເອີຍ. ເອົາ ເກັບກ່ອນ. ທາງນີ້ ໂອ້ ຂ້ອຍລະບໍ່ຈັກແດ່ວ່າເປັນກ່ອງຂອງຂ້ອຍຫັ້ນນະ. ເຊນ ແກະຈັ່ງໃດບໍ່ເຊນ? ເຈົ້າເຄີຍແກະນະ? ເອົາແກະເບິ່ງເນາະ. ທາງນີ້ ອັນນີ້ນະ ເຮັດຫຍອກວ່າຊະດີພີ່ນ້ອງເນາະ. ພໍດີວ່າທາງບໍ່ແສນສັ່ງໄມ້ມາໃຫ້ບ່າວສາລີພີ່ນ້ອງເອີຍເນາະ ແຕ່ວ່າເປັນເງິນຜູ້ໃຫຍ່ເພິ່ນນັ້ນແຫຼະ. ອໍ ໃຫ້ທາງບໍ່ແສນສັ່ງມາໃຫ້ ຫຼືວ່າສັ່ງມາເຊີໄພບ່າວສາລີເນາະ. ໂດຍ ເປັນໄມ້ພີ່ນ້ອງເອີຍເນາະ ໄມ້ DJI ສັ່ງມາໃຫ້ບ່າວສາລີພີ່ນ້ອງເອີຍເນາະ ເປັນຂອງຂວັນເພິ່ນຊິ້ນໃຫຍ່ເນາະ. ໂດຍ ເປັນເຄື່ອງໄມ້ເຄື່ອງມືທຳມາຫາກິນ ຫຼືວ່າໃນການຖ່າຍຄລິບຖ່າຍທຳພີ່ນ້ອງເອີຍເນາະ. ໂດຍ ຄືບ່າວແສນເວົ້າແຫຼະເນາະ ຢູທູບເບີແຕ່ລະທ່ານນີ້ເປັນຄວາມໃຝ່ຝັນຂອງແຕ່ລະຄົນເນາະ ຜູ້ໃດທີ່ວ່າຍັງບໍ່ມີກໍຢາກໄດ້ພີ່ນ້ອງເອີຍເນາະ. ໂດຍ ຜູ້ໃດທີ່ຍັງບໍ່ມີກໍຢາກໄດ້ເບິດນະພີ່ນ້ອງ. ສັ່ນແທ້ ເລື່ອງໄມ້ນີ້ ວ້າ ສັ່ນບໍ່ໄດ້ກໍເບິ່ງ ຈະມາດຸດມືໄດ້ນີ້. ໂອ້ຍ ຂໍຢ່າ ເອີຍ ສັ່ນອີ່ຫຼີ ບໍ່ໄດ້ເຮັດເອົາ ໄດ້ເຮັດອີ່ຫຼີເດ້ ເຈັບ ສັ່ນອີ່ຫຼີນີ້. ໂອ້ ອໍ ບໍ່ຈັກມານຳກັນນີ້ ບໍ່ຈັກບໍ່ຊ່າງ ແຕ່ວ່າຂອງໃໝ່ດີເນາະ. ວ່າລອງເບິ່ງ ລອງເບິ່ງຫັ້ນນາ ວ່າຊິເປັນຈັ່ງໃດຊັ້ນນາ. ແລ້ວກໍບໍ່ໄດ້ຮູ້ໄດ໋ພີ່ນ້ອງເນາະ ມານຳກັນກະເຫັນຢູ່ເພິ່ນສັ່ງກໍເປັນກ່ອງວ່າກະເພິ່ນວ່າອັນແມ່ນົນສັ່ງວ່າຊັ້ນພີ່ນ້ອງເອີຍ. ຂອງແມ່ນົນສັ່ງຕິ ແຕ່ກະບໍ່ສະດີກໍບໍ່ໄດ້ເອະໃຈແລ້ວພີ່ນ້ອງເນາະ ບໍ່ຮູ້ວ່າເພິ່ນຊິເຊີໄພຂະໜາດນີ້ພີ່ນ້ອງເອີຍເນາະ. ອໍ ເບິ່ງແດ່ ເບິ່ງແດ່ ສັ່ນອີ່ຫຼີບໍ່? ສັ່ນອີ່ຫຼີແລ້ວ ເອົາ ຫຼຸດໄດ໋ ຫຼຸດມືໄດ໋. ໃຫ້ດີບໍ່ ບໍ່ແທນ? ເອົາເລີຍ. ໂອ້ ໃຄນີ້ຕົວນີ້ຕົກຊື່ໆ. ໂອ້ ຫຍາບແທ້ ຂອງວ່າຂອງໃໝ່ນີ້ ຂອງໃໝ່ມືສັ່ນແທ້ເນາະ. ເນາະ ໂອ້ຍ ສັ່ນອີ່ຫຼີ. ໂອ້ ໂອ້ ເກັ່ງໄດ໋ນີ້ ເກັ່ງໄດ໋ນີ້. ຮະ ດີໆ ດີ ເກັ່ງກໍບໍ່ເປັນອີກບາດນີ້. ໂອ້ຍ ຢ້ານມັນເຫ່ຍແລ້ວ. ໂອ້ ເຈົ້າບໍ່ກ້າຈັບ ບໍ່ໄດ້ໃຊ້ເປັນບາດນີ້. ໂອ້ ມັນຂອງໃໝ່ເນາະ ແບບສັ່ນໆເດ້. ອໍ ມື້ນັ້ນກໍເຫັນນຳກັນຢູ່ກະ. ເອົາ ສັ່ນ ເອົາ ເຫັນກໍແບບຂອງເຈົ້າເນາະ ຕອນນັ້ນເນາະ. ນີ້ມັນເປັນຂອງຂ້ອຍ ວ່າຊິສັ່ນໃຊ່. ໂອ້ ໂຕ ຄັກແທ້ອັນນີ້ພີ່ນ້ອງເອີຍເນາະ. ເປັນໃດ ເປັນໃດ? ດີໃຈແຮງເດ້ນີ້ນະ. ຄັກດີ ບໍ່ໄດ້ຄິດໄດ້ຝັນໄດ້ວ່າຊິໄດ້ເນາະ. ຖືວ່າໃຫຍ່ສຸດແລ້ວພີ່ນ້ອງເອີຍເນາະ. ໂອ້ ລາຄາກໍບໍ່ແມ່ນນ້ອຍໆເດ້ພີ່ນ້ອງເອີຍ. 3,150,000 ກີບພີ່ນ້ອງເອີຍເນາະ. ໂອ້ ພີ່ນ້ອງເອີຍເນາະ ຖືວ່າຄັ້ງແລກເດີພີ່ນ້ອງ ທີ່ໄດ້ຂອງໃຫຍ່ປານນີ້. ປາດໂທ້ ບໍ່ ງາມບໍ່? ງາມໆໆ ໃຊ້ເປັນຢູ່ບໍ່ລະບາດນີ້? ຈັ່ງໃດຊິໃຫ້ເຈົ້າໄດ້ສອນໃຊ້ບັດ ອອກມານີ້ນີ້. ຊຸບໃຫ້ກ່ອນແລ້ວເປັນຫຍັງ? ຍັງເຮັດບໍ່ເປັນເນາະ. ແມ່ນໆ ເຮັດປະກອບບໍ່ເປັນເດ້. ບັດນີ້ ມັນຊິບໍ່ລົງກັນບໍ່ນີ້ເນາະ? ອ້າວ ມັນບໍ່ວ່າ ແຍກຖົງໃຜຖົງມັນຢູ່. ເກັບຕົວນີ້ເອົາໄວ້ ຕົວນີ້ ນີ້ ເອົາໄວ້ຖົງນີ້ບໍ່? ເອົາໄວ້ຖົງ ພີ່ນ້ອງເອີຍເນາະ. ໂອ້ ຕ້ອງເຂົ້າໃຈຄວາມຮູ້ສຶກຢູ່ພີ່ນ້ອງເອີຍເນາະ. ສັ່ນເດ້ພີ່ນ້ອງເອີຍ ຕື່ນເຕັ້ນຢູ່ ເພາະວ່າບໍ່ໃຊ່ກໍ ໃຊ່ບໍ່ໃຊ່ ເຂົ້າໃຈຄວາມຮູ້ສຶກເພິ່ນຢູ່. ຈົນສັ່ນພີ່ນ້ອງເອີຍ. ແໜ້ນໄດ້ບໍ່ຊະດີ. ໃຊ່ ເຮັດຫຍອກວ່າສາລີລອງເບິ່ງພີ່ນ້ອງເອີຍເນາະ. ບໍ່ໄດ້ບອກເພິ່ນໃດ ບໍ່ໄດ້ບອກວ່າສັ່ງໄມ້ສັ່ງຫຍັງມາ ບໍ່ໄດ້ບອກອີ່ຫຍັງໃດ ມີແຕ່ໄປເອົາເຄື່ອງເອົາຂອງຊື່ ໆ. ລົງໄປກໍເຫັນຢູ່ເພິ່ນໄປ ເອົາມາ ໂທລະສັບເຈົ້າມາ ມັນລອງແບບຕົວຈິງໂລດໃດ ເທສໆແລ້ວບໍ່? ເທສຕົວຈິງໂລດໃດພີ່ນ້ອງເອີຍເນາະ. ນີ້ ນີ້ ໂອ້ ແມັບໂລດເນາະ. ໃສ ມັນຊິບໍ່ລົງກັນບໍ່? ຮະ? ບໍ່ ນີ້ເອົາໄວ້ ມາໃຫ້ຂ້ອຍກໍໄດ້ນີ້. ເອົາຂຶ້ນໄປກ່ອນເນາະ. ຢ້ານລົງກັນໄດ໋ພີ່ນ້ອງເອີຍເນາະ. ມັນຄືກັນກໍໄດ້ຕິ. ເປີດຂຶ້ນໄປຮຸ່ງແລ້ວບໍ່ນະ? ຮຸ່ງແລ້ວໄດ໋ ເປີດພາອອກແລ້ວມັນຮຸ່ງແລ້ວໄດ໋. ດີໃຈນຳເດ້ຂ້ອຍກໍເນາະ. ແຕ່ຂະໜາດຂ້ອຍຜູ້ຊ່າງຂ້ອຍກໍຍັງດີໃຈນຳໄດ໋. ເພາະວ່າຂ້ອຍກໍໃຊ້ໄມ້ຊີ້ນະ. ເຮົາເຂົ້າໃຈທີ່ວ່າ ຄືວ່າ ຂ້ອຍກໍໃຊ້ໄມ້ມາຕະຫຼອດເດ້ ຄັນວ່າມັນບໍ່ມີນີ້ກໍ ໂອ້ ແບບ ບໍ່ລອກຢູ່ ລອງ ລອງເທສໆເບິ່ງ. ລອງເທສເບິ່ງເດີພີ່ນ້ອງເດີ. ໂດຍໆເນາະ. ເດີ ທົດສອບ ທົດສອບ. ເອົາເບິ່ງ. ສະບາຍດີເດີພີ່ນ້ອງເດີເນາະ ສະບາຍດີພໍ່ແມ່ພີ່ນ້ອງ FC ກັນເບິດສູ່ຜູ້ສູ່ຄົນພີ່ນ້ອງເນາະ. ລອງດູ ທົດສອບ ບັນຍາກາດຍາມແລງຕິ. ບັນຍາກາດຄ້ອຍຄ່ຳຍາມແລງພີ່ນ້ອງເນາະ. ຕອນນີ້ກະມືດຄ່າມືດຝົນແດ່ ພີ່ນ້ອງເອີຍເນາະ. ເນາະ. ເຮີ້ຍ ເບິ່ງດູເຮົາຊິສັ່ນເລີຍ. ເຮົາຄິດໄດ້ວ່າຊິອັນໄດ້ໄມ້ແລ້ວບໍ່ເຊັນເລີຍ. ທົດສອບ ທົດສອບ. ເອົາເບິ່ງ. ສະບາຍດີເດີພີ່ນ້ອງເດີເນາະ ສະບາຍດີພໍ່ແມ່ພີ່ນ້ອງ FC ກັນເບິດສູ່ຜູ້ສູ່ຄົນພີ່ນ້ອງເນາະ. ລອງດູ ທົດສອບ ບັນຍາກາດຍາມແລງຕິ. ບັນຍາກາດຄ້ອຍຄ່ຳຍາມແລງພີ່ນ້ອງເນາະ. ໄມ້ບໍ່ໄດ້ເປີດບໍ່? ມືດຄ່າມືດຝົນແດ່. ມັນຄືບໍ່ ມັນຄືເນາະ ຫຼືວ່າມັນເຂົ້າ ມັນຢູ່ໃກ້ກັນໂພດບໍ່? ຍັນແມ່ນປະຈັກ. ຮະ? ແມ່ນປະຈັກ. ຫຍັງເດ້ ມັນຄືສຽງ ບໍ່ແມ່ນສຽງໂຕນີ້ນະນີ້. ເອົາແລ້ວບາດນີ້ ທົດສອບ ເອົາເບິ່ງ. ສະບາຍດີເດີພີ່ນ້ອງເດີ. ໂຕນີ້ຂອງຂ້ອຍດັງ ຂອງເຈົ້າເນາະ. ພໍ່ແມ່ພີ່ນ້ອງ FC ກັນເບິດສູ່ຜູ້ສູ່ຄົນພີ່ນ້ອງເນາະ. ດຽວເປີດໃໝ່ ປິດໃໝ່ ປິດໃໝ່ ປິດເປີດໃໝ່. ປິດນີ້ບໍ່? ປິດເປີດໃໝ່. ມັນທັນໄດ້ເປີດແລ້ວຫວາກີ້ນີ້? ເປີດໄດ້ໆວ່າຊີ້. ຍັງຢູ່ ບໍ່ໄດ້ເປີດ. ມັນແມບໆ ມັນຍັງບໍ່ເຂົ້າເນາະ. ນີ້ນະ ມັນຍັງແມບໆຢູ່. ມັນຍັງບໍ່ເຂົ້າອັນນີ້. ກໍວ່າຢູ່ມັນ ເພາະວ່າສຽງຂ້ອຍມັນກໍເຂົ້າຢູ່ນີ້ຢູ່ແລ້ວເນາະ. ແມ່ນ. ເປີດບໍ່? ແມບໆຢູ່ຫັ້ນ ໃສ່ສຽບເບິ່ງດູຫາ. ງານເຂົ້າບໍ່ສະດີບາດນີ້ ເນາະ. ນີ້ຫູແມບໆຢູ່. ໄດ້ແລ້ວບາດນີ້ ມັນຄ້າງໄງເນາະ. ແມ່ນ. ບາດນີ້ເຮົາສຽບໃສ່ຕົວນີ້ ກີ້ເຈົ້າທັນໄດ້ປົດລັອກເດ້. ອໍ ກຶບ ເດີ ລອງໃໝ່ ລອງໃໝ່. ມັນເປັນ ມັນຄືມີອັນນີ້ເຕັ້ນມາກີ້ເນາະ ຄືມີແຈ້ງມາ ນີ້ເດ້ ກຳລັງຊາດອຸປະກອນທີ່ເຊື່ອມຕໍ່ຜ່ານ USB ເດີ ບາດນີ້ເດີ. ໂດຍເນາະ. ເອົາ ເຈົ້າເວົ້າເບິ່ງບາດນີ້. ໂດຍເນາະ ຄັບ ສະບາຍດີເດີພີ່ນ້ອງເດີເນາະ ສະບາຍດີພໍ່ແມ່ພີ່ນ້ອງ FC ກັນເບິດສູ່ຜູ້ສູ່ຄົນພີ່ນ້ອງເນາະ ຫຼືວ່າຊິຢູ່ໃນ ແລະກະຕ່າງປະເທດພີ່ນ້ອງເອີຍເນາະ. ກະຍິນດີຕ້ອນຮັບທ່ານເຂົ້າສູ່ຊ່ອງບ່າວສາລີ Channel ອີກແລ້ວພີ່ນ້ອງເນາະ. ພົບພໍ້ກັນຄືເກົ່າ. ລອງ ລອງ ລອງ. ແບບນີ້ເລີຍບໍ່ນີ້? ເອົາແບບນີ້ເລີຍ ລອງເບິ່ງເນາະ ທົດສອບ. ເຮີ້ຍ ກິນນີ້ມັນບໍ່ແມ່ນກິນນີ້ນະເນາະ. ລອງເບິ່ງບໍ່ສຽງ ສຽງມັນບໍ່ເຂົ້າເດ້ກິນນີ້. ເອົາ ແຕ່ວ່າເບິ່ງ ໂດຍເນາະ ເຂົ້າແລ້ວບາດນີ້. ສະບາຍດີເດີພີ່ນ້ອງເດີເນາະ ສະບາຍດີ ແມ່ນ ພີ່ນ້ອງ FC ກັນເບິດສູ່ຜູ້ສູ່ຄົນພີ່ນ້ອງເນາະ. ຫຼືວ່າສຽງນີ້ບໍ່ແທ້ເນາະ ພີ່ນ້ອງເອີຍເນາະ. ມື້ນີ້ເດ້ ຂ້ອຍຊິບໍ່ໄດ້ເວົ້າດັງບາດນີ້. ບາດວິວຊິຂຶ້ນຫຼາຍກວ່າເກົ່າບາດນີ້ເນາະ. ເອົາໄວ້ເປັນຫຍັງ ພີ່ນ້ອງເອີຍເນາະ. ໄປ ມີແຕ່ຂ້ອຍຊິບອກທີ່ໄປທີ່ມາກ່ອນໄດ໋ບາດນີ້ໄດ໋. ໂດຍ ບໍ່ແມ່ນວ່າຂ້ອຍສັ່ງມາແລ້ວຂ້ອຍຊື້ໃຫ້ໄດ໋. ໄປນຳກັນຢູ່ຊຸມື້ກໍຮູ້ຢູ່ແລ້ວຫວາ. ອໍ ໂດຍໆ ແມ່ເພັດບໍ່? ບໍ່ ຄືຂ້ອຍແຫຼະ ບໍ່ມີເງິນຊື້ໃຫ້ເຈົ້າດອກວ່າ. ຢ້ານເຈົ້າເຂົ້າໃຈຜິດວ່າຂ້ອຍຊື້ໃຫ້ນະ. ຂ້ອຍກໍຄິດວ່າເຈົ້າໄດ້ຊື້ໃຫ້ຂ້ອຍ. ເອີ ໄປທາງໃດ? ເຮົາຕ້ອງປິດບໍ່ໂຕນີ້? ບໍ່ ເຮົາຕັ້ງໄວ້ຊີ້ກໍໄດ້ນີ້. ບັດເຮົາບໍ່ຢາກໃສ່ກອບໃສ່ນີ້ ເຮົາຈັ່ງປິດໄວ້. ນີ້ ເຮົາເວລາຊິປ້ອນລົງນະ ຕ້ອງເບິ່ງນີ້ ນີ້ ຮ່ອມໂຕນີ້ມັນຕ້ອງລົງມາແບບນີ້ ມັນສະຫຼັບກັນເດ້. ວ່ານີ້ ມັນຕາວ່າຫາສະຫຼັບກັນເດ້. ຄືເຮົາເປີດຝາຂຶ້ນມາ ມັນພ້ອມໃຊ້ງານໂລດພີ່ນ້ອງເອີຍເນາະ. ໂດຍ ໂດຍ ໂດຍ. ຕິດໄວ້ຄືເກົ່ານີ້ ໄດ້ຄືເກົ່າ ຂອງໃໝ່ເດ້. ດີໃຈແຮງພີ່ນ້ອງເອີຍ ສັ່ນເນາະ. ເນາະ ດີໃຈນຳຄືກັນ ຂ້ອຍກະ ພີ່ນ້ອງເອີຍເນາະ. ທາງບ່າວສາລີເພິ່ນໄດ້ ພີ່ນ້ອງເອີຍ. ວັນນີ້ເດີ ເຈົ້າກໍຊິບໍ່ໄດ້ສັກໄມ້ໃຫ້ຂ້ອຍບັດນີ້ ຢືມບໍ່ແສນບໍ່ພໍ ບໍ່ແສນບໍ່ສັກໃຫ້ອີກພີ່ນ້ອງ. ຢືມເບີຂອງບໍ່ແສນໃຊ້ຕິ. ແມ່ນ ຢືມຂອງບໍ່ແສນໃຊ້ ແຕ່ໃຫ້ບໍ່ແສນບໍ່ສັກໃຫ້. ຄັກເດ້ດີດອເນາະ. ຖືວ່າບໍ່ເຄີຍຄິດບໍ່ເຄີຍຝັນເດ້ພີ່ນ້ອງ. ພີ່ນ້ອງ ອັນນີ້ກໍເອົາໄວ້ຖົງຕົວນີ້ນີ້. ເວລາເຮົາຢາກໃຊ້ງານມັນກໍມີໂລດຊີ້ນະ ບໍ່ຕ້ອງໄປຫາໝ່ອງອື່ນນີ້. ໂດຍ ໂດຍ. ຖົງ ມັນມີຖົງໃນຂ້າງນີ້ກໍມີ ແບບໃສ່ໄມ້ຕົວນີ້ເນາະ ໃສ່ໄມ້ນ້ອຍໆ ໃສ່ ບໍ່ໄດ້ຄືກັນຂອງເຈົ້າ ຄືກັນຢູ່ ຄືກັນພີ່ນ້ອງກັບຕົວນີ້ແຫຼະ ຕົວນີ້ ຕົວທີ່ວ່າເວົ້າຢູ່ນີ້ແຫຼະນີ້. ມັນມີແນວກັນລົມ ມັນຊິມີສາຍຊາດຢູ່ນີ້ ແລ້ວກໍສາຍ ແລ້ວກໍແນວກັນລົມນີ້ສອງອັນນີ້ ຄັນເຮົາຢາກໃສ່ກໍໄດ້ ຍາມມັນລົມແຮງໆ ສ່ວນຫຼາຍຊ່ວງໜ້າແລ້ງນີ້ໄດ້ໃສ່ໄດ໋ ເພາະວ່ານັ້ນ ຊ່ວງນີ້ຫົວລົມອອກເດ້ ຊ່ວງນີ້ຍັງໄດ້ໃຊ້ແຫຼະ ຊ່ວງນີ້ຫົວລົມອອກເດ້. ໂດຍ ພີ່ນ້ອງເອີຍ ແບບດຽວກັນເລີຍກັບຂອງບໍ່ແສນເນາະ ທີ່ວ່າມື້ນັ້ນແຫຼະ ພີ່ນ້ອງເອີຍ ຮ້ານດຽວກັນອີກເນາະ. ລາຄາດຽວກັນເລີຍ 3,150,000 ກີບ ພີ່ນ້ອງເອີຍເນາະ. ໂດຍ ສັ່ງມື້ວານນີ້ແຫຼະນີ້ນະ ວານນີ້ ສັ່ງວານນີ້ໂດໃດ ອ້າວ ຄືຮອດໄວ ບາງທີວ່າກ່ອງ ໄວ ກຳນາ ສົມມຸດວ່າເຮົາສັ່ງຕອນເຊົ້າເນາະ. ໂດຍ ເຮົາສັ່ງຕອນເຊົ້າໆໂລດຊີ້ນະ ຫຼືວ່າເຮົາສັ່ງຕອນແລງໄວ້ກໍໄດ້ ຕອນແລງຂອງມື້ນັ້ນນະນະ ນີ້ຕື່ນເຊົ້າມາປຸບແລ້ວ ເຂົາເຈົ້າສົ່ງບິນມາໃຫ້ເຮົາປຸບແລ້ວ ຕື່ນມາມື້ໃໝ່ແຫຼະ ປະມານຊ່ວງ 3 ໂມງແຫຼະ ມາເອົາໄດ້ເລີຍ ຮອດເລີຍພີ່ນ້ອງເອີຍເນາະ. ສະແດງວ່າຢູ່ບໍ່ໄດ້ໄກບໍ່ນະ? ຢູ່ວຽງຈັນພຸ້ນໃດ໋ ວຽງຈັນພຸ້ນ. ກໍຢູ່ວຽງຈັນກໍຕາມ ແຕ່ວ່າມັນມີລົດຂົນສົ່ງຕະຫຼອດເດ້ ກັບໄປກັບມາຕະຫຼອດເດ້. ໂດຍໆ ໂອ້ ມານີ້ຄັດເຕີຕົວນີ້ເນາະ. ແມ່ນ ຮອບແລກກໍໂລ້ເນາະ ຮອບແລກກໍກີດໂລ້ເລີຍພີ່ນ້ອງເອີຍເນາະ ແກະກ່ອງໂລ້ເນາະ. ຮອບທີ ຊິໄດ້ແກະອີກເດ້ບັດນີ້ເນາະ. ຊິມີຫຍັງອີກເດ້ ໃຫ້ແກະອີກບັດເນາະ. ຮອບທີສອງກໍແກະໄມ້ຂ້ອຍມື້ນັ້ນ ປາດໂທ້ ພີ່ນ້ອງເອີຍ. ຮອບທີສາມນີ້ເດ້ ແກະຂອງບໍ່ສາລີບັດນີ້. ໂອ້ຍ ຢາກແກະຮອບທີສາມອີກເດ້ ຢາກມີຮອບທີສາມເນາະພີ່ນ້ອງເອີຍ. ຊິມີບໍ່ເນາະ ເນາະ? ມີ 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 ຍັງຊິມີ ຍັງຊິໄດ້ແກະເລື້ອຍຢູ່ດອກພີ່ນ້ອງເອີຍເນາະ. ໂດຍ ຈະປິດອັນນັ້ນໄວ້ບໍ່ ກິນຊິມຄືໂທບໍ່ຕິດ. ເຈົ້າບໍ່ໄດ້ງົງບໍ່? ເຈົ້າບໍ່ໄດ້ງົງຂ້ອຍບໍ່ກິນ? ຮະ? ເຈົ້າຄິດວ່າແນວໃດກິນ? ຂ້ອຍຄິດວ່າຂອງເພິ່ນພຸ້ນແຫຼະພຸ້ນ ເຫັນມັນໂຄລໄປທາງນີ້ເນາະ. ໂອ້ຍ ຄັນວ່າບໍ່ນັ້ນກໍບໍ່ກ້າແກະເດ້ຂ້ອຍກໍເນາະ ຢ່າໄປໂທດເທື່ອນ. ເພາະຂ້ອຍຄິດວ່າຖ່າຍຄລິບນຳມັນນະ ຫຼັກຖານຫັ້ນນະ. ຂ້ອຍປິດສັນຍານໄວ້ກໍດີ ເຈົ້າຊິໂທມາຂ້ອຍກໍປິດໄວ້ກ່ອນແລ້ວຂ້ອຍກໍ. ໂອ້ໂຫ ໂທບໍ່ຕິດ ຂະໜາດເລີຍຕິ ເນາະ. ໃຫ້ມັນຄືເປັນແນວນີ້ວະ ວ່າເຮົາແກະອອກແລ້ວມັນຄືບໍ່ຄືເກົ່າ. ແມ່ນ ເຮົາຕ້ອງເອົາຂຶ້ນມາໄວ້ເທິງພີ້ນີ້ເນາະ ນີ້ ມີໃບອັນ ເພາະວ່າເຂົາເອົາໄວ້ນອກເດ້ນີ້ ມັນນູນຂຶ້ນອີກເນາະ. ເອົາປະໄວ້ເທິງນີ້ກໍໄດ້ ຕ້ອງປະໄວ້ເທິງຊິ. ແມ່ນໆ ແຕ່ລະ ໃສ່ກ່ອງໄວ້ຄືເກົ່າ. ບໍ່ແມ່ນ ໄມ DJI ນີ້ ຕາມທີ່ບ່າວແສນເບິ່ງນີ້ ມາແຕ່ຍີ່ປຸ່ນພຸ້ນໃດ໋ພີ່ນ້ອງເອີຍເນາະ. ເຈົ້າວ່ານຳເຂົ້າແຕ່ຍີ່ປຸ່ນພຸ້ນຈັກເນາະ ຫຼືວ່າຜະລິດຢູ່ປະເທດໄທ ແຕ່ວ່າສາຂາເພິ່ນຢູ່ໄທກໍມີບໍ່ເນາະ? ຈັ່ງວ່າເດ້ ຖາມພໍ່ແມ່ພີ່ນ້ອງເບິ່ງກ່ອນເນາະ. ໂດຍ ຢ່າວ່າເພິ່ນຮູ້ນະ ອັນແບນ DJI ນີ້ເປັນຂອງຍີ່ປຸ່ນບໍ່ ຫຼືວ່າຈັ່ງໃດພີ່ນ້ອງເອີຍເນາະ. ໂດຍ ເພາະວ່າພາສານີ້ເປັນພາສາຍີ່ປຸ່ນໃດ໋ ບໍ່ແມ່ນພາສາຈີນໃດ໋ນີ້ນະ. ບໍ່ແມ່ນຂອງໄທບໍ່? ບໍ່ແມ່ນໃດ໋ ບໍ່ແມ່ນໃດ໋ ບໍ່ສະດີນີ້. ແຕ່ວ່າພາສາຍີ່ປຸ່ນເນາະ ມີແຕ່ພາສາຍີ່ປຸ່ນໃດ໋ ພາສາຍີ່ປຸ່ນກັບພາສາອັງກິດເພິ່ນຂຽນໃສ່ນະ. ນີ້ ລອງແກະເບິ່ງເດີ. ໂອ້ ເພິ່ນມີສະຕິກເກີອີກເນາະ. ໂອ້ ຕົວນີ້ເພິ່ນໃຫ້ເຮົາມາຕິດໃສ່ຫຍັງກໍ ແບບຊື່ລະວ່າ ບໍ່ໄດ້ສະຕິກເກີໄດ້ນະ. ນີ້ ຫຼືວ່າມີແນວຕິດບໍ່ຈັກດອກ ເຮົາບໍ່ຈັກເນາະ. ແຕ່ເຮົາຢາກຕິດໃສ່ ແລ້ວເຮົາຈະຫາເບິ່ງ ແປວ່າຍີ່ປຸ່ນຂ້ອຍວ່ານະ. ພາສາອັງກິດເນາະ ກັບພາສາຍີ່ປຸ່ນເນາະ. ນີ້ໆ ພີ່ນ້ອງເອີຍເນາະ ນີ້ມັນມີພາສາອັງກິດກັບພາສາຍີ່ປຸ່ນ ນີ້ພາສາຍີ່ປຸ່ນປະປົນກັນໄປ. ວ່ານີ້ພີ່ນ້ອງເອີຍ ເຫັນບໍ່ເນາະ. ເຮົາກໍບໍ່ໄດ້ຄ່ອຍ ບໍ່ ຮູ້ແຕ່ວ່າ DJI ນະ ເຫັນຢູ່ໄທເພິ່ນໃຊ້ຫຼາຍຊີ້ນະ ແຕ່ກໍນະ ເຫັນຫຼາຍໃນບ້ານເຮົານະ. ໂດຍ ເພິ່ນກໍເອົາມາ ມັນກໍຄືວ່າລຸ້ນດີຢູ່ເດ້ ເປັນໂດຣນເປັນຫຍັງກໍມີເດ້. ໂດຍ ຖືວ່າເປັນແບຣນນັ້ນຢູ່ DJI ພີ່ນ້ອງເອີຍເນາະ. ແບຣນງານດີ ເນາະ. ຢູ່ຄືຊິແມ່ນ ແຕ່ວ່າ ຖ້າຜິດຖືກຈັ່ງໃດກໍຄອມເມັນມາບອກວ່າແຊນເດີ ຊິເວົ້າໄປເອງບໍ່ແຮງເດ້ ເພາະວ່າເຮົາຍັງບໍ່ຮູ້ເນາະ. ເຮົາບໍ່ຮູ້ເດ້ ໃຊ້ ຮູ້ແຕ່ວ່າ ໂອ້ ເຫັນ DJI ແລ້ວ ສຽງມັນຄັກເນາະ. ສຽງຄັກ ສຽງນິ້ມ ສຽງນວນຫັ້ນນະ. ໂດຍ ເອົາ ພີ່ນ້ອງເອີຍເນາະ ມອບໃຫ້ບ່າວສາລີ. ໂດຍ ເປັນໄມໄຮ້ສາຍພີ່ນ້ອງເອີຍເນາະ. ໂດຍ ແບຣນ DJI ເດີເນາະ. ໂດຍ ໃຫ້ທາງບ່າວສາລີພີ່ນ້ອງເອີຍເນາະ. ຖ່າຍດຽວໃຫ້ແຄບຮູບໄວ້ກ່ອນ. ໂອເຄ ພີ່ນ້ອງເອີຍເນາະ. ເອົາ ໄມ້ນີ້ກະເປັນເງິນຂອງທາງແມ່ເພັດເດີເນາະ. ໂດຍ ທີ່ວ່າຝາກເງິນມາໃຫ້ທາງບ່າວແສນ ຊື້ມາໃຫ້ບ່າວສາລີ ພີ່ນ້ອງເອີຍເນາະ. ໂດຍ ເຊີໄພຣສ໌ ເຊີໄພຣສ໌ ພີ່ນ້ອງເອີຍເນາະ. ສົມວ່າເຊີໄພຣສ໌ອີ່ຫຼີ. ບໍ່ໄດ້ຈັກອີ່ຫຍັງຕິ ບໍ່ຈັກອີ່ຫຍັງເລີຍ. ຄິດວ່າຝັນວ່າຂ້ອຍຊິໄດ້ ໃສ່ກ່ອງໄວ້ຄືເກົ່າຢູ່ບໍ່? ໂອ້ຍ ກ່ອງລະ ບໍ່ ເອົາແຕ່ນີ້ ເອົາແຕ່ຖົງນີ້ໄວ້ໃສ່ຖົງ ໂຕນີ້ນີ້ ໄວ້ໃສ່ອັນວ່າ ອັນນັ້ນໄວ້ ໂຕນີ້ ນີ້ກໍຖິ້ມແລ້ວເນາະ ໄອ້ວ່າກໍໄດ້ ກ່ອງເນາະ. ພີ່ນ້ອງເອີຍເນາະ ບໍ່ກ້າແກະກິນ. ຮະ? ບໍ່ກ້າແກະ ເພາະວ່າມີຊື່ຢູ່ນີ້ຫວາ ມີຊື່ບໍ່ແສນບໍ່? ຜູ້ຮັບ ບໍ່ມີຕິ ເດ້ ຜູ້ຮັບນີ້ ຜູ້ຮັບນີ້ ພາສາອັງກິດເນາະ ພາສາອັງກິດ ແຕ່ເປັນຊື່ເຟສບຸກ ເປັນຊື່ເຟສບຸກເຮົາຫັ້ນແຫຼະ ເພາະວ່າເຟສບຸກເຮົາ ເປັນຄົນສັ່ງບໍ່? ເປັນຜູ້ສັ່ງ ແລ້ວເພິ່ນກໍເອົາຕາມຊື່ເຟສບຸກເດ້ນີ້ນະ ນີ້ ນີ້ ອໍ ນີ້ ແລ້ວກໍມີເບີໂທຂ້ອຍນີ້. ຂ້ອຍລະບໍ່ເປັນອັງກິດເນາະ ຂ້ອຍບໍ່ຈັກແລ້ວຊື່ເຈົ້າ. ບໍ່ ພາສາບ້ານເຮົາຫັ້ນແຫຼະ ນີ້ກໍພາສາອັງກິດນີ້ກໍ ພາສາອັງກິດນີ້ບໍ່? ແມ່ນ. ເອົ້າ ພີ່ນ້ອງເອີຍເນາະ ມັນຊິຄ່ຳແລ້ວ ທາງເຮົາວ່າຊິເດີນທາງໄປຕັດຜົມຊະກ່ອນເນາະ. ມີແຕ່ໃຫ້ທາງບ່າວສາລີຂອບບຸນຂອບຄຸນທາງແມ່ເພັດເນາະ. ໂດຍ ພີ່ນ້ອງເອີຍ ທາງແມ່ເພັດເນາະ ເພິ່ນທີ່ວ່າຊື້ມາໃຫ້ ຂອບຄຸນທາງແມ່ເພັດຫຼາຍໆເດີແມ່ເດີເນາະ ທີ່ໄດ້ຊື້ໄມ້ເນາະ ໃຫ້ທາງລູກ. ຂໍໃຫ້ແມ່ຢູ່ດີມີແຮງ ສຸຂະພາບຮ່າງກາຍແຂງແຮງ ປາສະຈາກໂລກໄພໄຂ້ເຈັບທັງປວງເດີແມ່ເດີເນາະ. ຄິດເງິນຂໍໃຫ້ໄດ້ເງິນ ຄິດທອງຂໍໃຫ້ໄດ້ທອງ ເງິນໄຫຼນອງທອງໄຫຼເຂົ້າ ເງິນໄຫຼອອກຍາມມື້ເຊົ້າ ໃຫ້ໄຫຼເຂົ້າຍາມມື້ແລງເດີແມ່ເດີ ເນາະ. ເນາະ ມາເຕັມຢູ່ນີ້ເນາະ. ສາທຸ ຂໍ ສາທຸ ດີອົກດີໃຈ ແລ້ວກໍຂອບຄຸນທາງບ່າວແສນຫຼາຍເດີເນາະ ທີ່ໄດ້ເປັນສະພານບຸນ ແລ້ວກໍຊື້ໄມ້ມາໃຫ້ທາງອັນບ່າວສາລີ. ຂໍໃຫ້ຮ່ຳໃຫ້ລວຍເດີ ສຽງສັ່ນແຮງອີ່ຫຼີນີ້ ຕື່ນເຕັ້ນແຮງພີ່ນ້ອງເອີຍເນາະ. ສາທຸ ຂອບໃຈຫຼາຍ. ໂດຍ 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 ໃຈເດີ ເປັນຫຍັງເນາະ ບໍ່ເຄີຍຄິດ ບໍ່ເຄີຍຝັນພີ່ນ້ອງເອີຍ. ໂດຍ ມີແຕ່ຮັກສາໄວ້ຫັ້ນແຫຼະ ບໍ່ໃຫ້ມັນຖືກອາຍນ້ຳ ຖືກອາຍຝົນ. ສ່ວນຫຼາຍກໍຖືກລະອອງນ້ຳເນາະ. ແມ່ນ ຖືກລະອອງນ້ຳມັນຈະນັ້ນ ພີ່ນ້ອງເອີຍເນາະ. ໂດຍ ໂດຍ ເຮົາຊິເກັບຮັກສາເປັນຢ່າງດີ. ເອົາ ມີແຕ່ຊັ້ນແຫຼະພີ່ນ້ອງເອີຍ. ໂດຍ ໂທ້ ດີໃຈນຳບ່າວສາລີພີ່ນ້ອງເອີຍ. ໂດຍ ໄປລອງເບິ່ງເດີ ໄດ້ບໍ່ສາລີເອີຍ? ພຸ້ນແຫຼະ ມື້ອື່ນພຸ້ນແຫຼະຊິໄດ້ລອງເນາະ. ເນາະ ມື້ອື່ນກ່ອນ ເພາະວ່າມື້ນີ້ຈັກຊິໄປທາງໃດ. ເອົາ ພີ່ນ້ອງເອີຍເນາະ ໂດຍ ກໍຖືວ່າມື້ກີ້ນີ້ກະເຮັດຫຍອກທາງບ່າວສາລີເພິ່ນຊື່ໆເດີພີ່ນ້ອງເດີເນາະ. ຜິດພາດຈັ່ງໃດກະຂໍໂທດຂໍອະໄພນຳຫຼາຍໆ ເພື່ອວ່າໃຫ້ມັນມີສີສັນໃນຄລິບຫັ້ນແຫຼະເນາະ. ຄັນວ່າຊິເຮັດມອບໃຫ້ແບບໂດຍຕົງໂລດກະໄດ້ຢູ່ ແຕ່ວ່າມັນບໍ່ຄັກປານໃດ ບໍ່ເຊີໄພຣສ໌ເນາະ. ໂດຍ ຖ້າວ່າຜິດພາດແນວໃດກໍຂໍໂທດຂໍອະໄພຫຼາຍໆ ພີ່ນ້ອງເອີຍເນາະ. ເຮົາກະເຮັດເພື່ອໃຫ້ພີ່ໃຫ້ນ້ອງເບິ່ງ ເພື່ອຄວາມບັນເທີງວ່າຊັ້ນຊະ ໂດຍ ເນາະ. ພີ່ນ້ອງເອີຍ ມີແຕ່ວ່າຜິດພາດແນວໃດກໍຂໍໂທດຂໍອະໄພ ຖ້າວ່າອັນໃດທີ່ບໍ່ສົມມາພາຄວນເນາະ ຖ້າຄຳເວົ້າຄຳຈາໃດທີ່ບໍ່ມ່ວນນວນຫູ ກໍຂໍໂທດຂໍອະໄພຫຼາຍໆ ແລ້ວກໍຂອບບຸນຂອບຄຸນທາງແມ່ເພັດຫຼາຍໆເດີເນາະ ທີ່ສະໜັບສະໜູນມາໂດຍຕະຫຼອດເນາະ. ກໍຂໍໃຫ້ແມ່ມີແຕ່ຄວາມສຸກຄວາມຈະເລີນເດີ ສຸກກາຍສຸກໃຈເນາະ. ປາດຖະໜາສິ່ງໃດກໍຂໍໃຫ້ໄດ້ສົມຫວັງດັ່ງປາດຖະໜາ ຂໍໃຫ້ອາຍຸໝັ້ນຂວັນຍືນເດີ ທັງຄອບຄົວຢູ່ດີມີແຮງເດີແມ່ເດີເນາະ. ສາທຸ ເນາະ ທີ່ຊ່ອຍລູກຊ່ອຍເຕົ້າເນາະ. ໂດຍ ຊ່ອຍທັງຄົນທຸກຄົນຍາກ ແລະກໍສະໜັບສະໜູນທາງຢູທູບເບີເນາະ ພີ່ນ້ອງເນາະ. ໂດຍ ກໍຄືເວົ້າຫັ້ນແຫຼະພີ່ນ້ອງເອີຍ ທາງເຮົາກໍຖ້າວ່າບາງສິ່ງບາງຢ່າງເນາະ ຖ້າວ່າທາງຜູ້ຫຼັກຜູ້ໃຫຍ່ເພິ່ນບໍ່ຊ່ອຍ ຫຼືວ່າບໍ່ສະໜັບສະໜູນ ເຮົາກະແບບວ່າບໍ່ພໍຊິໄດ້ຊື້ຊີ້ນະ. ໂດຍ ເຮົາເວົ້າຕົງໆເລີຍ ແບບວ່າ ແມ່ນ ມັນແບບວ່າບໍ່ພໍ ດ້ວຍແຕ່ແບບວ່າຄ່າການໄປການມາເຮົາແຕ່ລະມື້ນີ້ ມັນກະແທບຈະບໍ່ໄຫວແລ້ວນະພີ່ນ້ອງເນາະ. ໂດຍ ມັນແບບວ່າຄ່າໃຊ້ຈ່າຍຕົວນີ້ມັນສູງ. ໂດຍ ການໄປການມາ ແລ້ວມັນກໍເລີຍແບບຊິເອົາເງິນໃນສ່ວນເງິນເດືອນເຮົານີ້ມາຊື້ເຄື່ອງຂອງໃຊ້ກະ ມັນກະແບບ ມັນກະ ມັນແຮງແບບ ແຮງຊິບໍ່ມີເງິນໄປ ບໍ່ມີເງິນໄປອີກ. ແຕ່ວ່າເງິນເຮົາແຕ່ລະເດືອນນະ ມັນພໍໄດ້ແຕ່ໝູນໄປມາຊື່ໆ ພີ່ນ້ອງເອີຍເນາະ. ໂດຍ ເພາະວ່າເຮົາກະແມ່ນຢູ່ເນາະ ກະມີຢູ່ທາງຜູ້ຫຼັກຜູ້ໃຫຍ່ເພິ່ນໃຫ້ຄ່ານ້ຳມັນ ນ້ຳມັນ ໂດຍ ກະມີຢູ່ພີ່ນ້ອງເອີຍເນາະ. ບາງທ່ານເພິ່ນກະຝາກເງິນມາກະໃຫ້ຄ່ານ້ຳມັນນ້ຳມັນຢູ່ ກະອັນນີ້ກະບໍ່ໄດ້ຕິໄດ້ວ່າເພິ່ນ ໂຕນີ້ພີ່ນ້ອງ ກະຂອບບຸນຂອບຄຸນເພິ່ນຫຼາຍໆເນາະ. ໂດຍ ທີ່ເພິ່ນກະຊ່ອຍຢູ່ຄ່ານ້ຳມັນນ້ຳມັນເນາະ. ແຕ່ວ່າບາງເທື່ອມັນກະບໍ່ທ່ວງບໍ່ທັນແມ່ນບໍ່ລະເນາະ. ແມ່ນ ເຮົາກໍຕ້ອງໄດ້ ນີ້ແຫຼະ ເງິນເຮົານີ້ແຫຼະພີ່ນ້ອງເນາະ. ໂດຍ ໃນການເດີນທາງຊີ້ນະ. ໂດຍ ຖ້າວ່າມີວຽກມີງານໄປກະ ເພິ່ນກະໃຫ້ຄ່ານ້ຳມັນນ້ຳມັນ ເຮົາກະພໍໄດ້ໄປແຕ່ລະມື້ຊີ້ນະເນາະ. ໂດຍ ຖ້າວ່າບໍ່ມີກະແມ່ນເງິນເຈົ້າຂອງໃນການເດີນທາງໄປຫັ້ນນະພີ່ນ້ອງເອີຍເນາະ. ໂດຍ ແຕ່ວ່າກະ ຄັນວ່າເພິ່ນໃຫ້ເຮົາກະ ດີໃຈພີ່ນ້ອງເອີຍເນາະ. ໂດຍ ຖ້າວ່າໃຫ້ກໍໄປ ບໍ່ໃຫ້ກໍໄປຄືເກົ່າຫັ້ນແຫຼະເນາະ. ໂດຍ ເພາະວ່າມັນ ມັນເປັນວຽກງານຂອງເຮົາເນາະ. ແຕ່ກະບໍ່ໄດ້ວ່າຈັ່ງໃດພີ່ນ້ອງເອີຍເນາະ. ກະທີ່ມາໄດ້ເທົ່າຊຸມື້ນີ້ກໍຍ້ອນວ່າ FC ຫັ້ນແຫຼະ ທາງ ໂດຍ ຜູ້ຫຼັກຜູ້ໃຫຍ່ທີ່ຢູ່ເບື້ອງຫຼັງ ເພິ່ນສະໜັບສະໜູນມາໂດຍຕະຫຼອດພີ່ນ້ອງເອີຍເນາະ. ບໍ່ຖິ້ມບໍ່ປະ ໂດຍ ຄອຍເບິ່ງ ຄອຍຊັບພອດ ຄອຍຕິເຕືອນມາໂດຍຕະຫຼອດເນາະ. ໂດຍ ອັນໃດທີ່ມັນບໍ່ສົມຄວນເພິ່ນກໍແນະນຳເຂົ້າມາເນາະ. ໂດຍ ຫຼືວ່າສ່ຳຄອບຄົວອີກຄອບຄົວໜຶ່ງນະເນາະ. ໂດຍ ມີຫຍັງເພິ່ນກະບອກ ມີຫຍັງເພິ່ນກະຄອມເມັນມາບອກຕິເຕືອນ ເພິ່ນກະບອກສອນມາເນາະ. ກະຂອບຄຸນ ຂອບຄຸນຫຼາຍໆແຫຼະພີ່ນ້ອງເອີຍເນາະ. ໂດຍ ເອົາ ຈັ່ງໃດກະອຳລາໄປກ່ອນເດີພີ່ນ້ອງເດີ. ຢູ່ດີມີແຮງເບິດທຸກທ່ານທຸກຄົນເນາະ. ສຳລັບມື້ນີ້ອຳລາໄປກ່ອນແລ້ວ ສະບາຍດີພີ່ນ້ອງເອີຍເນາະ. ສະບາຍດີເນາະພີ່ນ້ອງເອີຍເນາະ. ນອນຫຼັບຢູ່ບໍ່ມື້ແລງເນາະ? ຈັ່ງວ່າ.